ສຳບາຍດີເທຣດເດີບ້ານນອກເນາະ, ມື້ນີ້ຂ້ອຍໄກ່ຟຣີດອມ ຊິມາແນະນຳວິທີການເປີດບັນຊີ ແລ້ວກະການຂໍໂບນັດ 100% ຈາກໄຣຟອເຣັກເນາະ. ເລີ່ມແລກທຳອິດແມ່ນພວກເຮົາຈະເຂົ້າມາຢູ່ທີ່ໄດ້ຮັບລິ້ງເນາະ. ເມື່ອເຮົາໄດ້ຮັບລິ້ງຈາກທີມງານຂອງພວກເຮົາແລ້ວ, ພວກເຮົາກໍຈະເຂົ້າມາກົດລິ້ງ ກົດລິ້ງເພື່ອຮັບ ໂຕນີ້ແມ່ນເປັນລິ້ງທີ່ຮັບໂບນັດ 100% ເນາະ, ໄວ້ໃຫ້ພວກເຮົາສາມາດອອກໄມ້ໄດ້ເພື່ອຈຳນວນທີ່ຫຼາຍຂຶ້ນເນາະ, ເພື່ອກຳໄລທີ່ມັນຫຼາຍຂຶ້ນ. ກໍຄືເມື່ອເຮົາເຂົ້າມາແລ້ວປຶບ ເຮົາຈະເຫັນໜ້າໂຕນີ້ແລ້ວປຶບ ໜ້າທີ່ຂອງເຮົາຄືເຂົ້າມາກົດຮັບໂບນັດເນາະ, ກົດຮັບໂບນັດເນາະ. ຫຼັງຈາກນັ້ນປຶບ ເຮົາກະຈະມາກອກຂໍ້ມູນສ່ວນໂຕເຮົາໃສ່ເນາະ, ຢ່າງເຊັ່ນວ່າ ໂຕນີ້ຈະເປັນອີເມວຂອງເຮົາເນາະ, ຄືຢ່າງເຊັ່ນວ່າຂ້ອຍເອງກໍຄືສົມມຸດວ່າໄກ່ຟຣີດອມເນາະ 8789 ຫຍັງກໍແລ້ວແຕ່ຕາມອີເມວຂອງແຕ່ລະຄົນເນາະ. @gmail.com ມາຍາກນຳ ມາຊ້ານຳຂຽນຈີເມວ. ຫຼັງຈາກນັ້ນກະເປັນລະຫັດຜ່ານ, ລະຫັດຜ່ານທີ່ພວກເຮົາຕັ້ງຂຶ້ນມາເອງເນາະ. ໃນການຕັ້ງລະຫັດຜ່ານກະແນະນຳວ່າໃຫ້ມີໂຕພິມໃຫຍ່, ມີໂຕເລກເນາະ, ແລ້ວກະມີໂຕອັກສອນພິເສດເນາະ. ໂຕອັກສອນພິເສດເຮົາອາດຈະເປັນເງິນດອນລາກໍໄດ້ ຫຼືວ່າເປັນອີ່ຫຍັງກໍໄດ້ທີ່ເຮົາມັກເນາະ. ຫຼັງຈາກນັ້ນເຮົາມາກົດໂຕນີ້ນະ ແລ້ວກະກົດໂອເຄໄປເລີຍເນາະ. ຫຼັງຈາກເຮົາກົດໂອເຄໄປແລ້ວປຶບເນາະ ລະຫັດເຮົາ ອີເມວຕ່າງໆ ເຮົາກໍຊິຖືວ່າເປັນການສຳເລັດເນາະ. ເມື່ອເປັນການສຳເລັດແລ້ວ ໜ້າທີ່ຂອງເຮົາກໍຄືໄປຢືນຢັນຕົວຕົນເນາະ. ໄປຢືນຢັນຕົວຕົນກໍຄືຈະມີຢູ່ ເຮົາກໍຊິມີຢືນຢັນອີເມວເນາະ. ອັນນີ້ເປັນຕົວຢ່າງເນາະ ເປັນຕົວຢ່າງ ເຂົ້າມາຕົວນີ້ ເຂົ້າມາເນາະ ເຮົາຕ້ອງໄປກົດຕົວນີ້ເນາະ ກົດໂປຣໄຟລ໌ຂອງເຮົານີ້ເນາະ. ເຂົ້າມາໂປຣໄຟລ໌ຂອງເຮົາແລ້ວປຶບ ພວກເຮົາຈະມາເບິ່ງຕົວນີ້ເນາະ ແຕ່ມັນໃຫ້ທີ່ເປັນໂທລະສັບເນາະ ໃຫ້ເຮົາເລື່ອນຕົວນີ້ອອກມາ ເພາະວ່າໂທລະສັບມັນອາດຈະບໍ່ໄດ້ສະແດງທັງໝົດເນາະ. ເຮົາຈະກົດມາ ເຂົ້າມາຕົວນີ້ເນາະ ເວີຣິຟາຍເນາະ ປຶບ ເຂົ້າມາກົດຕົວເວີຣິຟາຍນະ ປຶບ ເຮົາກະກົດຕາມນີ້ເນາະ. ຄັນກົດຕົວນີ້ປຶບ ມັນກະຊິສົ່ງລະຫັດຜ່ານໄປທາງອີເມວເນາະ. ສົ່ງລະຫັດຜ່ານໄປທາງອີເມວແລ້ວປຶບ ເຮົາກະເອົາລະຫັດຜ່ານທີ່ມັນສົ່ງໄປທາງອີເມວມາຄອນເຟີມຕົວນີ້ເນາະ. ແຕ່ວ່າ ແລ້ວກະເປັນໂທລະສັບກະເຊັ່ນກັນເນາະ. ແລ້ວກະອັນນີ້ແມ່ນໃຊ້ບັດປະຈຳໂຕເນາະ ໃຊ້ບັດປະຈຳໂຕ ຫຼືວ່າໃຊ້ພາສປອດກະໄດ້ເນາະ ໃນການທີ່ຈະກົດເຂົ້າມາ ແລ້ວເຮົາກະໃສ່ຊື່ ວັນເດືອນປີເກີດເນາະ ແລ້ວກະເພດຂອງເຮົາເຂົ້າໄປ. ແລ້ວກະຫຼັງຈາກເຮົາກົດຕົວນີ້ແລ້ວປຶບ ມັນຊິມີບ່ອນໃຫ້ແອັດຮູບເຂົ້າໄປ ເຮົາກະແອັດຮູບເຮົາເຂົ້າໄປເພື່ອຢືນຢັນຕົວຕົນຂອງເຮົາເນາະ. ຫຼັງຈາກນັ້ນປຶບ ເຮົາຕ້ອງອາດຈະໄດ້ລໍໂບເພິ່ນຢືນຢັນຕົວຕົນມາປະມານ 3 ຊົ່ວໂມງຫາ 24 ຊົ່ວໂມງເນາະ. ໂຕນີ້ແມ່ນສະເຕດເມັນເນາະ ເຮົາຈະຕ້ອງໄດ້ໄປຂໍສະເຕດເມັນນຳທະນາຄານເນາະ ຂໍສະເຕດເມັນນຳທະນາຄານ ແລ້ວກະຖ່າຍຮູບ ແລ້ວກະເຂົ້າມາແອັດຮູບເຮົາຕ່າງໆເນາະ. ໂຕນີ້ແມ່ນເຮົາກະໃສ່ຊື່ ໃສ່ທີ່ຢູ່ເນາະ ຢ່າງເຊັ່ນຄືຂ້ອຍເນາະ ສົມມຸດວ່າຄືພູມິພາກເນາະ ແມ່ນໃສ່ລາວ ໂຕນີ້ເນາະ ແມ່ນໃສ່ລາວ. ໂຕນີ້ຊິຕີ້ເນາະ ຢ່າງເຊັ່ນວ່າຢູ່ບ້ານໜອງພະຍາ ເມືອງໄຊທານີເນາະ ເມືອງໄຊທານີແມ່ນ ໂຕນີ້ຊິຕີ້ໃສ່ເປັນເມືອງເນາະ ເຮົາອາດຈະໃສ່ເປັນໄຊທານີໂຕນີ້ເຂົ້າໄປເນາະ. ແຕ່ວ່າໂຕນີ້ເນຍ ຖ້າວ່າໜອງພະຍາ ເຮົາກະໃສ່ໜອງພະຍາ. ເຮົາກໍໃສ່ໜອງພະຍາວິນເລດ ແລ້ວກະໄຊທານີດິສຕິກເນາະ ຈຸດ ແລ້ວກະວຽງທຽນແຄປິຕໍເນາະ. ໂຕລະຫັດໂຄດໂຕນີ້ເຮົາໃສ່ 01000 ກໍໄດ້ເນາະ. ແລ້ວກໍຖືວ່າຄອນເຟີມໄປປຶບ ແລ້ວກໍຖືວ່າຕອນນັ້ນເຮົາກໍມາອັບເດດເປັນສະເຕດເມັນເຮົາທີ່ເຮົາໄປຂໍທະນາຄານເນາະ ຖ່າຍຮູບທຸກໃບ ແລ້ວກໍອັບເດດເຂົ້າໄປເນາະ. ກໍຖືວ່ານີ້ເປັນຂັ້ນຕອນການສະໝັກ ແລ້ວກະຢືນຢັນຕົວຕົນເນາະ. ກໍຖືວ່າຕາມຂັ້ນຕອນໂຕນີ້ ຖ້າແມ່ນໃຜທີ່ຍັງມີຫຍັງຂ້ອງໃຈ ອັບເດດ ອັບໂຫຼດຂໍ້ມູນໄປທັງໝົດແລ້ວ ແຕ່ວ່າຍັງບໍ່ໄດ້ ແມ່ນໃຫ້ແຈ້ງມາທາງແອດມິນຂອງທາງເຮົາ ເພື່ອຊ່ວຍໃນການກວດສອບເນາະ. ກໍຖືວ່າມື້ນີ້ຝາກໄວ້ແຕ່ພຽງເທົ່ານີ້ ສຳລັບຜູ້ໃດທີ່ເຂົ້າມາແລ້ວຍັງບໍ່ມີຄວາມຮູ້ ແລະ ຄວາມເຂົ້າໃຈເລື່ອງຂອງການເທຣດ ກໍສາມາດແອັດມາເພື່ອປຶກສາຫາລືທີມງານຂອງພວກເຮົາໄດ້ເນາະ. ມື້ນີ້ສຳບາຍດີເທົ່ານີ້ກ່ອນ ແລ້ວມື້ໜ້າເຮົາຈະມາສອນເລື່ອງຂອງການເທຣດຕໍ່ໄປເນາະ.